ອັນນີ້ຜູ້ໃດເມົາແລ້ວກໍເອົາເມືອນອນນັ້ນນີ້. ນີ້ ມີການເມົາເກີດຂຶ້ນແລ້ວ ຫາມກັນເມືອນອນບັດນີ້. ລູກສາວເບິດບໍ່ນີ້ນະ? ສາວ. ຜູ້ນີ້ກໍລູກສາວ? ເອີ. ໂອ້. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານ ຄືເກົ່າຄືເດີມເດີທຸກຄົນເດີ. ມື້ນີ້ຂ້ອຍຍັງຢູ່ທີ່ບ້ານຜາບັງເດີທຸກຄົນເດີ. ບ້ານຜາບັງ ຫຼືພາສາທ້ອງຖິ່ນແຖວນີ້ເຂົາເອີ້ນວ່າກະດໍ. ຄຳວ່າກະດໍນີ້ຫຍໍ້ມາຈາກຄຳສັບບຣູນະ ເປັນພາສາບຣູ. ກະດໍ ກະດໍນີ້ແປບ້ານເຮົາວ່າບ້ານກ້ວຍປ່ານະ ກະດໍນີ້ແມ່ນກ້ວຍປ່າເດີນະ. ມື້ນີ້ມີປະເພນີງານດອງ ໄດ້ຍິນສຽງດັງ ສຽງຕູ້ດັງຕຶມໆ. ກະມື້ນີ້ເປັນມື້ທີ່ເຂົາແຫ່ເຈົ້າສາວມາເຮືອນເຈົ້າບ່າວນະ. ເຮືອນເຈົ້າສາວນີ້ຢູ່ພຸ້ນແຫຼະ ຢູ່ບ້ານນາທຸກຄົນ ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ ເປັນເຂດຈຸດສຸມຈິກຕູບນະ. ແລະແຕ່ງກັນແລ້ວຢູ່ພຸ້ນ ແລ້ວກະມື້ນີ້ກະແຫ່ເພີມາຢູ່ທີ່ເຮືອນເຈົ້າບ່າວນະ. ມາຮອດພີ້ເຂົາກໍງັນຄົບງັນກັນ ຮັບແຂກ ຮັບບັດເຊີນ ຄັນແມ່ນບ້ານເຮົານະ. ແຕ່ແຖວນີ້ເຂົາບໍ່ໄດ້ເຮັດບັດເຊີນດອກ ເຂົາເລົ່າກັນ ແລ້ວກະຫຼາຍໆຄົນກະຍາດຕິພີ່ນ້ອງກະເອົາເງິນເອົາຄຳ ເອົາເບຍເອົາເຫຼົ້າໄປຊ່ອຍກັນນະ. ອັນນີ້ຄືປະເພນີຂອງເຂົາລະ. ດຽວຕອນແລງເຂົາກໍມ່ວນຊື່ນຢູ່ນີ້ ງັນຢູ່ເຮືອນເຈົ້າບ່າວນີ້ໜຶ່ງຄືນໃດ໋ ງັນຢູ່ເຮືອນເຈົ້າສາວກໍໜຶ່ງຄືນ ເປັນສອງຄືນແລ້ວ. ມື້ນີ້ມາງັນຢູ່ເຮືອນເຈົ້າບ່າວ ເຮືອນຝ່າຍຊາຍນະ. ຮີດຄອງປະເພນີແບບເລີ ເຮົາຊິພາທຸກຄົນໄປເບິ່ງນຳກັນວ່າເຂົາເຮັດແນວໃດແດ່ ເຂົາເອົາໄປເລີກິນ ມີຮີດມີຄອງເລີນະ. ແຕ່ວ່າບ້ານນີ້ຜູ້ສາວຫຼາຍເດ້ທຸກຄົນເດ້. ດຽວເຮົາໄປເບິ່ງນຳກັນເນາະ. ໂອ້ ເສັ້ນທາງຕົວນີ້ຕົງອອກໄປນີ້ຮອດພຸ້ນແຫຼະ ເຊໂປນທຸກຄົນເດ້. ອອກໄປເຊີບ້ານທ່າແດງ ບ້ານນ້ຳໂທນ ບ້ານກະດໍນີ້ ເປັນບ້ານທີ່ໃຫຍ່ເດ້. ມີຢູ່ສອງຟາກຫ້ວຍ ຟາກເບື້ອງນັ້ນກໍເປັນອີກໝູ່ບ້ານໜຶ່ງ ເປັນຄຸ້ມໜຶ່ງ ແລ້ວກໍເບື້ອງນີ້ກໍເປັນຄຸ້ມໜຶ່ງ. ເບື້ອງນີ້ນີ້ອາຄານໜາແໜ້ນ ເບື້ອງນີ້ນະ. ເດັກນ້ອຍກໍຫຼາຍໆ ຜູ້ສາວກໍຫຼາຍ. ມື້ນີ້ກໍເປີດເພງ ຈັງຫວະແດນໆເລີຍນະ ໄວລຸ້ນຍຸກໃໝ່ທຸກຄົນ. ເອົາ ເຮົາມາເບິ່ງນຳກັນ. ນີ້ມີຕູ້ໄດ໋ ແລ້ວກໍມີການແຕ່ງຢູ່ຄົວກິນ ມີຂາຍຂະໜົມຂາຍເບນະ ຕາມປະເພນີ. ແຕ່ປົກກະຕິແລ້ວແຖວບ້ານເຮົານະ ຄັນມາງານດອງນີ້ມີການຂາຍຂະໜົມ. ອັນນີ້ເຂົາເຈົ້າເອົາມາຂາຍ. ໂອ້ ຜູ້ຊາຍຜູ້ສາວຫຼາຍ ມີແຕ່ໄວລຸ້ນຮຸ່ນໃໝ່ເດີທຸກຄົນເດີ. ພາທຸກຄົນຍ່າງເບິ່ງຮອບໆ ນີ້ຂາຍໝາກໝໍ້ໝາກໄມ້ ມີເບິດຄົບຊຸດເລີຍ. ບ້ານນີ້ເປັນບ້ານທີ່ມີທ່າແຮງຄົບຊຸດ ແລະ ມີທັງໄຟຟ້າ ແລ້ວກໍມີທັງສັນຍານອິນເຕີເນັດ ສັນຍານໂທ ສັນຍານອິນເຕີເນັດ ມີຄົບຊຸດເລີຍ. ອັນນີ້ຄືເຮືອນເຈົ້າບ່າວເດີນີ້ເດີ ເຮືອນເຈົ້າບ່າວຢູ່ເບື້ອງນີ້. ນີ້ກາງເຕັນ ແຕ່ກີ້ນະມີເຕັນນະ ແຕ່ຕອນນີ້ມີເຕັນແລ້ວ. ອັນນີ້ຄືພະແນກພໍ່ໂຄແມ່ໂຄນີ້ ແຕ່ງຢູ່ຄົວກິນ ສ່ວນຫຼາຍກໍເປັນຜູ້ຊາຍທັງນັ້ນເລີຍ. ບັນດາແກ້ວເຂີຍຈະຖືກຮັບຜິດຊອບແຕ່ງຢູ່ຄົວກິນ. ນີ້ຕັ້ງກັນຢູ່ນີ້ໄດ໋ ອັນນີ້ພາກັນຢູ່ນີ້ນີ້. ອັນນີ້ນີ້ເປັນໝໍ້ຕົ້ມນ້ຳ ນ້ຳດື່ມ ນີ້ຕົ້ມໄກ່ ຕົ້ມໄປເລີຍຢູ່ນີ້ໝົດ. ເຂົາຈະເອົາທໍ່ແປັບ ທໍ່ສົ່ງນ້ຳມັນໃນຍຸກສົງຄາມມາເຮັດເຄງເລີຍ. ໂອ້ ຢູ່ພຸ້ນນີ້ ໂອ້ໂຫ ດຽວເຂົາຊິເຕັ້ນລຳວົງຢູ່ນີ້ ເຂົາຟ້ອນລຳວົງນີ້ແນ່ ຍາມໆຢູ່ນີ້ນະ. ແມ່ຮ້າງນາງໝ້າຍມີໝົດເລີຍມື້ນີ້ນະ. ໂອ້ ເກີດເສກບັດຊວນ. ອັນນີ້ຄົກຕຳເມັງ. ຟ້ອນບໍ່ເຈົ້າກະ? ໄມ່ໄດ້ຟ້ອນບໍ່? ຈະເລີ່ມ ກຳລັງຈະເລີ່ມຟ້ອນ. ອ້າວ ແມ່ຍິງຟ້ອນແລ້ວແມ່ເນາະ. ອໍ ໄມ່ໄດ້ເຮັດເວະແລ້ວ ມື້ນີ້ປະແລ້ວ ປະເວະ ປະລູກພ້ອມ. ປະລູກໃຫ້ຜົວເອົາແລ້ວມື້ນີ້ເນາະ. ເອີ ເພິ່ນຊິກຽມຟ້ອນລຳວົງ ເອົາລູກເອົາເຕົ້າມາພ້ອມ. ໂອ້ ຫຼາຍຄົນເດ້ ມີແຕ່ຜູ້ສາວ. ແຖວນີ້ແມ່ຍິງເຂົາແຕ່ງຢູ່ຄົວກິນໝົດແທ້. ໂອ້ ທຳຢາກ່ອນເຮົາຈະຟ້ອນເນາະ. ອໍ ມື້ນີ້ແມ່ນມື້ແມ່ຍິງໂມນເດ້ມື້ນີ້ເນາະ. ກິນເຫຼົ້າແລ້ວຈັກໜ່ອຍນີ້ ກິນເຫຼົ້າກິນເບໄດ໋. ເອົາ ຣີວິວໄປກ່ອນ. ອັນນີ້ໄປຟ້ອນແລ້ວບໍ່ນີ້ນະ? ໄປຟ້ອນ. ອໍ ເຮັດເບິ່ງດູ ເອົາເບິ່ງດູຈັກບາດ. ຈະໄດ້ຟ້ອນໝົດເລີຍເນາະ. ເອີ ຈັດແຈງກັນເຮົາໄດ໋ ໝູ່ເພື່ອໝູ່ມັນເນາະ. ມື້ນີ້ມື້ໂມນແລ້ວມື້ນີ້ເນາະ. ເອີ ປະລູກປະເຕົ້າໃຫ້ຜົວເລີຍມື້ນີ້. ແມ່ຍິງຂຽວເຂົ້າມາກໍໄປຟ້ອນໝົດລະ ຄາບຢອກຄາບຢາຄາບເກາະໄປເລີຍມື້ນີ້ເນາະ. ນີ້ຜູ້ແຊບຜູ້ສາວນະ ຜູ້ລຸຍປ່ອຍລອຍຢູ່. ແມ່ນຫຍັງອັນນີ້ ເບຍບໍ່ນີ້ນະ? ເຮັດ ກິນແລ້ວກໍໄປຟ້ອນເລີຍແມ່ນບໍ່? ຟ້ອນເລີຍເນາະ. ອີແມ່ໄດ້ກິນນ້ຳຮ້ອນ ເດີກະເຕົ້າ ເດີກະເຕົ້າ ເດີແຈແລ້ວເນາະ. ເດີແຈ ເດີແຈ. ເອົາເປີດແດນເລີຍ ຜູ້ເຖົ້າກໍຟ້ອນເພງແດນເນາະ. ເອົາ ຜູ້ເຖົ້າກໍຟ້ອນເພງແດນເບິ່ງເດີ. ແມ່ຍ່າແມ່ຍິງເມເຂົາກໍໄປໝົດມື້ນີ້ນະ. ເອົາ ດຶງກັນໄປເລີຍບໍ່? ອີເມໄດ້ມີຟ້ອນບໍ່? ບໍ່ໄດ້ຟ້ອນເນາະ. ເອົາ ຈັ່ງໃດກໍເມົາແລ້ວກໍດຶງກັນໄປຟ້ອນໝົດແລ້ວນີ້. ເຖົ້າແກ່ລຸງຕາຈະຢູ່ເທິງເຮືອນພຸ້ນນະ. ມາເບິ່ງຜູ້ສາວເຢັນເບນີ້. ເອົາ ປົບແລ້ວ ມີຕ້ອງປົບ ຟ້ອນເລີຍ. ເອີຍ ເຢັນນະແມ່ເບນະ ເຢັນເລີຍ ເຢັນເລີຍ. ໂອ້ໂຫ ຜູ້ສາວເຜົ່າບຣູມີແຕ່ຜູ້ງາມໆນະ. ໂອ້ ເບເວດເດ້ເຂົາເຈົ້າກິນ ນີ້ຍີ່ຫໍ້ ເດອທີນ. ມີແຕ່ເບເວດເນາະ ກິນເບເວດເນາະ. ເບເວດນະ ອ້າຍເອີຍ ບໍ່ມີເບຍລາວ ບໍ່ມີເງິນຊື້. ສ່ວນຫຼາຍນິຍົມກິນເບເວດແທ້. ເອົາ ເຂົາຍັງອາຍ ເອົາຈັກສາມຈອກສີ່ຈອກແລ້ວ ຟ້ອນເລີຍແຫຼະ ໄມ່ໄດ້ອາຍແລ້ວ. ພຸ້ນ ຍັງກິນຍັງອາຍຢູ່. ເອົາ ອັນນີ້ຜູ້ໃດເມົາແລ້ວກໍເອົາເມືອນອນນັ້ນນີ້. ນີ້ ມີການເມົາເກີດຂຶ້ນແລ້ວ ຫາມກັນເມືອນອນບັດນີ້. ຜູ້ໃດກິນໜ້ອຍໄດ້ຍ່າງເມືອເນາະ ຜູ້ໃດກິນຫຼາຍໄດ້ໝູ່ເອົາເມືອ. ຄັກໆໆ ເມົາຫຼາຍໄດ້ຂີ່ລໍ້ ເມົາໜ້ອຍໄດ້ຍ່າງເມືອ. ໄປ ເພິ່ນເລີເມົາ ເຂົາກໍເອົາເມືອໄວ້ເທື່ອລະຄົນ ເທື່ອລະຄົນ. ເປີດເພງບໍ່? ເປີດເພງ. ເພງແດນບໍ່? ບໍ່. ປ້າ ສຸດຍອດສາ. ຮືອນເຈົ້າບ່າວນີ້ຜູ້ແຫ່ນກາງເວັນເດີ ແຕ່ວ່າຢູ່ເຮືອນເຈົ້າສາວນີ້ຜູ້ກາງຄືນ. ເອົານະ ເອົານະ ຕັດດອກໄມ້ໄດ້ ອັນນີ້ຄືປະເພນີເຜົ່າບຣູເຮົານະ. ເອົາຕໍ່ ລູກສາວເບິດບໍ່ນີ້ນະ? ສາວ. ຜູ້ນີ້ກໍລູກສາວ. ເອີ. ໂອ້ ລູກສາວອີ່ແມ່ເບິດສອງ. ເອີ ເອີ້ນແມ່ເຖົ້າກໍໄດ້ເນາະ. ເອີ ລູກສາວ ໜ່ວຍນາຍ ໜ່ວຍນາຍກ່ອນເດີ. ຜູ້ເດີເປັນເອື້ອຍເປັນນ້ອງນີ້? ນາຍເອົາ ນາຍໄຊ. ໂອ້ ຜູ້ນີ້ເອື້ອຍ ຜູ້ນັ້ນນ້ອງ. ເອີ. ສາວບ້ານກະດໍ. ສະບາຍດີເດ້ລະ. ໂດຍ ສະບາຍດີ. ຮະ ອາຍບໍ່? ໄປຟ້ອນລຳວົງໃຫ້ອ້າຍເບິ່ງແດ່. ສາວບ້ານກະດໍ. ທຳນາ.